ດູແລຕົວເອງຈາກພາຍໃນສູ່ພາຍນອກ. ເຄີຍເປັນບໍ່ທຸກຄົນ? ເວລາທີ່ວ່າຄົນອື່ນເຂົາເຈົ້າຈົ່ມເນາະ, ເຂົາເຈົ້າມາຂໍຄຳປຶກສາ, ເຂົາເຈົ້າມາຂໍຄວາມຊ່ວຍເຫຼືອ, ເຮົາກໍຍື່ນມືໃນການເຂົ້າໄປຊ່ວຍເຫຼືອ ໃນໃຫ້ຄຳປຶກສາ. ແຕ່ບັດເວລາທີ່ເຮົາຢາກໄດ້ຄຳປຶກສາ, ເວລາທີ່ເຮົາຕ້ອງການຢາກຂໍຄຳຊ່ວຍເຫຼືອ, ແນມຫາທາງໃດກໍບໍ່ມີ. ຜູ້ໃດແດ່ເຄີຍເປັນເນາະ? ຜູ້ໃດແດ່ເຄີຍເປັນ? ແລ້ວຖ້າສົມມຸດວ່າເຈົ້າຄືຜູ້ໜຶ່ງທີ່ວ່າເຄີຍຢູ່ໃນຈຸດທີ່ວ່າເຈັບຈົນປຶກສາໃຜບໍ່ໄດ້ເລີຍເນາະ, ໄຫ້ກໍໄຫ້ຢູ່ຜູ້ດຽວ, ທຸກກໍທຸກຢູ່ຜູ້ດຽວ, ເສົ້າກໍເສົ້າຢູ່ຜູ້ດຽວ. ນັ້ນແຫຼະ ເຈົ້າຈະຮູ້ຊຶ້ງເຖິງຄຳວ່າຊີວິດເນາະ, ເຈົ້າຈະເຫັນຄວາມສຳຄັນຂອງຄຳວ່າຊີວິດທີ່ສຸດ, ການໃຊ້ຊີວິດ ແລ້ວທີ່ສຳຄັນການດູແລເບິ່ງແຍງຕົວເອງເປັນເລື່ອງສຳຄັນ. ເບິ່ງແຍງຫົວໃຈຂອງຕົວເອງຕັ້ງແຕ່ທາງໃນອອກມາສູ່ທາງນອກ. ເພາະວ່າຊ່ວງເວລານີ້ເປັນຊ່ວງເວລາທີ່ສຳຄັນທີ່ສຸດ. ຖ້າສົມມຸດວ່າເຮົາບໍ່ເອົາຕົວເອງໄປຢູ່ໃນຈຸດໃຈກາງນັ້ນໃຫ້ໄດ້ ແລະ ເຮົາຈະຫຼົງທັງຄຳເຈັບປວດ ແລະ ກໍຫຼົງທັງຄຳເຍີ້ນຍໍ ແລ້ວຈະຫາ